ໂຮງຮຽນມັດທະຍົມສົມບູນເຊເຊັດ ເມືອງສາລະວັນ ແຂວງສາລະວັນ. ສະບາຍດີຍາມແລງພີ່ນ້ອງ, ມື້ນີ້ວັນທີ 12 ກຸມພາ ປີ 2026. ຕອນນີ້ຂ້ອຍຢູ່ທີ່ບ້ານແບງ ບ້ານເຊເຊັດເນາະ, ເອີ້ນວ່າບ້ານເຊເຊັດ ເມືອງສາລະວັນ ແຂວງສາລະວັນ. ມື້ນີ້ເຮົາຊິພາທຸກຄົນເລາະຊົມເບິ່ງບັນຍາກາດວິຖີຊີວິດຍາມແລງ ບໍລິເວນເຂດນີ້ໃຫ້ເບິ່ງ. ແຖວນີ້ເຂົາເຈົ້າຍັງໃຊ້ວິຖີຊີວິດແບບດັ້ງເດີມຢູ່ໄດ໋ທຸກຄົນ. ຍາມແລງໆ ຊາວບ້ານ ບ້ານເຊເຊັດນີ້ ເພິ່ນຈະໄປລົງອາບນ້ຳຢູ່ນ້ຳເຊັດ. ທາງຂ້າງເຮົາຈະມີສາຍນ້ຳເຊັດ. ອັນນີ້ຈະເປັນເຂື່ອນໄຟຟ້າ ເປັນບ່ອນພັກຂອງພະນັກງານເນາະ, ເຂື່ອນໄຟຟ້າເຊເຊັດ ເຊເຊັດ 1 ເຊເຊັດ 2. ຈຸດນີ້ຈະມີເຂື່ອນໄຟຟ້າເດີທຸກຄົນ. ດຽວເຮົາຂີ່ລົດເລາະຊົມເບິ່ງບັນຍາກາດຍາມແລງຍາວໆນຳກັນເດີ. ບ້ານເຊເຊັດ ເມືອງສາລະວັນ ແຂວງສາລະວັນ ຍາມແລງໆ ເວລາ 5 ໂມງ. ໂອ້ ຈຸດນີ້ຈະມີເດີ່ນເຕະບານນຳຢູ່ເນາະ. ບໍລິເວນເຂດນີ້ຈະເປັນໝູ່ບ້ານທ່ອງທ່ຽວ ບ້ານທ່ອງທ່ຽວທາງທຳມະຊາດ ເຊິ່ງວ່າໃກ້ກັນກັບຕາດເລາະຫັ້ນແຫຼະ. ເປັນຕາດທີ່ມີເອກະລັກໂດດເດັ່ນຫຼາຍໃນພາກໃຕ້. ຕາດເລາະນີ້ເວົ້າອີ່ຫຼີມີສະເໜ່ເດ້. ຈຸດນີ້ມີຕາດເລາະເນາະ ມີສະເໜ່ ຕາມທີ່ວ່າຂ້ອຍໄປຫຼິ້ນຕາດແຕ່ລະຕາດຢູ່ແຖວທາງໃຕ້ເຮົານີ້ນະ ວ່າຈະເປັນປາກຊ່ອງບໍ ອັດຕະປືບໍ ເຊກອງບໍເນາະ ກໍບໍ່ມີບ່ອນໃດທີ່ວ່າຈະປະທັບໃຈທໍ່ຕາດເລາະສາລະວັນ ອີ່ຫຼີເດ້. ມັນເປັນຕາດໃຫຍ່ກວ້າງ ແລ້ວກະແບບວ່າມັນມີໝູ່ບ້ານແຄມນ້ຳຫັ້ນນະ ແລ້ວເຮົາໄດ້ເຫັນວິຖີຊີວິດຍາມແລງຂອງຊາວບ້ານເພິ່ນ ຍາມແລງໆ. ໄປ ອັນນີ້ຕອນນີ້ເຮົາຢູ່ສົ້ນບ້ານເນາະ ຂີ່ລົດກຳລັງຊິມຸ່ງໜ້າເຂົ້າໄປໃນໝູ່ບ້ານ. ມາເບິ່ງບັນຍາກາດນຳກັນວ່າເປັນຈັ່ງໃດທຸກຄົນ. ດຽວແລ້ວເຮົາກໍຊິໄປຊົມເບິ່ງບັນຍາກາດຕາດເລາະອີກເທື່ອໜຶ່ງເນາະ ແລ້ວກໍຊິພາໄປເບິ່ງວິຖີຊີວິດຊາວບ້ານເຂົາເຈົ້າລົງມາອາບນ້ຳຍາມແລງໆ. ເຫັນບັນຍາກາດຢູ່ແຖວນັ້ນ ແລ້ວກະພາໃຫ້ຄິດຮອດແບບຫວນຄືນອະດີດໄປປະມານ 20 ກວ່າປີຫຼັງເນາະ 25 26 ປີຫຼັງນີ້ແຫຼະ. ເປັນບັນຍາກາດທີ່ຊາວບ້ານຍັງໃຊ້ຊີວິດອາບນ້ຳຢູ່ເຊເຊັດຫັ້ນເນາະ, ຊັກເຄື່ອງອາບນ້ຳ ຊັກເຄື່ອງຍາມແລງໆນີ້. ດຽວຈັກໜ່ອຍເຫັນໂລດ ຊິພາໄປເບິ່ງ. ແຕ່ວ່າໝູ່ບ້ານນີ້ເປັນທາງຍ່າງເຂົ້າມາ ສະດວກສະບາຍພີ່ນ້ອງເອີຍ. ບ້ານເຊເຊັດ ບັນຍາກາດຍາມແລງໆ ໂອ້ຍ ເລີ່ມຮ້ອນແລ້ວເດ້ ສາລະວັນນີ້ກໍໄດ້. ນີ້ບ້ານຫ້ວຍລະນົງ ບ້ານຫ້ວຍລະນົງ ກະຕູ. ໂອ້ ຊົນເຜົ່າກະຕູ. ສ່ວນຫຼາຍແຖວນີ້ເປັນໝູ່ບ້ານຊົນເຜົ່າເດ້ພີ່ນ້ອງ ສ່ວຍ ເຜົ່າສ່ວຍ ເຜົ່າແງະ ຫຼາຍໆຊົນເຜົ່າຢູ່ນຳກັນ. ແລ້ວມັນຈະມີບ່ອນໜຶ່ງ ບ່ອນນີ້ແຫຼະ ມັນເປັນຈຸດຊາຍແດນເຊື່ອມຕໍ່ລະຫວ່າງເມືອງເລົ່າງາມກັບສາລະວັນຊີ້ນະພີ່ນ້ອງ. ເມືອງເລົ່າງາມກັບເມືອງສາລະວັນ ແບ່ງເຂດແດນກັນຕາມສາຍນ້ຳເຊັດເນາະ. ຟາກນ້ຳເບື້ອງນັ້ນຈະເປັນເມືອງເລົ່າງາມ ຟາກນ້ຳເບື້ອງນີ້ຈະເປັນເມືອງສາລະວັນ. ໄປ ດຽວເຮົາຊິພາໄປເບິ່ງ. ຫຼາຍຄົນກໍຢາກເຫັນເດ້ບັນຍາກາດຈຸດ ເພາະວ່າຜູ້ລາງຄົນກໍໄປເຮັດວຽກຢູ່ກວ້າງຢູ່ໄກເນາະ ບໍ່ໄດ້ກັບມາບ້ານມາຊ່ອງ ເຫັນບັນຍາກາດແບບນີ້ກໍຄິດຮອດບ້ານເນາະ. ດຽວບ່າວຕິງຈະຖ່າຍບັນຍາກາດໃຫ້ເບິ່ງ. ໂອ້ ອັນນີ້ເປັນຫຍັງນີ້ນະ? ບໍ່ແມ່ນເຮືອນຕິ ໜ້າຈະເປັນໂຮງແຮມບໍ່ ຫຼືອີ່ຫຍັງຕ່າງໆ ຫ້ອງການບໍ່. ແຖວນີ້ເຂົາເຈົ້າຈະເຮັດທາງຍ່າງ. ບັນຍາກາດດ້ານຫຼັງພີ່ນ້ອງ ຄ້າຍໆຄືພູເຂົາໄຟຟູຈິເລີຍ. ເປັນອັນນ່າ ເອີ້ນສາຍພູເຊັດເນາະ ຈອມພູເຊັດ ຈອມພູທີ່ສູງທີ່ສຸດໃນເມືອງເລົ່າງາມ. ຟາກອັນນັ້ນ ຟາກພູເຊັດເບື້ອງນັ້ນກໍຊິເປັນເມືອງທ່າແຕງ. ບັນຍາກາດດີເລີຍພີ່ນ້ອງ. ໂອ້ very good. ອັນນີ້ເຂົາເຈົ້າມັນຕົ້ນກຽມຊິປູກ ເຂົາກົນມັນແລ້ວກໍປູກຕໍ່ເລີຍເດ້ ມັນນີ້ ບໍ່ໄດ້ລໍຖ້າອີ່ຫຍັງເດ້ ສະບາຍເຮັດມັນ. ສ່ວນຫຼາຍອາຊີບຫຼັກໆ ຊາວບ້ານກະເຂດນີ້ກະປູກມັນຫັ້ນແຫຼະເປັນຫຼັກ. ໂອ້ ມື້ນີ້ຄົນໄປຫຼິ້ນນ້ຳຫຼາຍເດ້ ຕາດເລາະ. ດຽວນີ້ຕາດເລາະກຳລັງເປັນທີ່ນິຍົມເລີຍທຸກຄົນ ກຳລັງເປັນທີ່ໂດ່ງດັງເລີຍຂອງຊາວບ້ານເຂດນີ້ ເພາະວ່າດຽວນີ້ເພິ່ນປັບປຸງໃໝ່ ເຮັດໃໝ່. ແຕ່ກີ້ເປັນສະຖານທີ່ຮົກຮ້າງ ດຽວນີ້ເຮັດໃໝ່ ໂອ້ ງາມກວ່າເກົ່າ ມີຄາເຟພຸ້ນແຫຼະ. ຕາດເລາະ ອຸດທະຍານຕາດເລາະນີ້ 1 ກິໂລແມັດເຂົ້າໄປ. ດຽວເຮົາຊິພາທຸກຄົນຂີ່ລົດເລາະຊົມເບິ່ງບັນຍາກາດໝູ່ບ້ານແຖວບໍລິເວນເຂດນີ້ກ່ອນ. ແຖວນີ້ເຂົາເອີ້ນວ່າໝູ່ບ້ານແບ່ງເຊເຊັດເນາະ ບ້ານແບ່ງເຊເຊັດບໍ ຫຼືວ່າຈັ່ງໃດລະ ກໍບໍ່ແນ່ໃຈເນາະ. ນີ້ບັນຍາກາດເດ້ ຊາວບ້ານເພິ່ນກະກຳລັງແບບລົງໄປອາບນ້ຳແມ່ນບໍ່? ດຽວເຮົາຊິລົງໄປເບິ່ງນຳເຂົາຫັ້ນແຫຼະເນາະ. ໄປທຸກຄົນ ດຽວເຮົາຂີ່ລົດເລາະເຂົ້າໄປໃນໝູ່ບ້ານນີ້ກ່ອນ. ເວົ້າແທ້ ຂ້ອຍກໍບໍ່ເຄີຍຂີ່ລົດມາຈັກເທື່ອເດ້ແຖວນີ້. ເອີ້ນບ້ານແບ່ງເຊເຊັດບໍ? ໂອ້ ບັນຍາກາດດີເລີຍທຸກຄົນ ໝູ່ບ້ານຊົນເຜົ່າ. ທາງນີ້ເປັນທາງແດງຢູ່ ແຕ່ວ່າບໍ່ມີຂຸມພີ່ນ້ອງ. ບໍ່ຮູ້ວ່າມັນສອດທາງໃດເນາະ ເວົ້າແທ້ບໍ່ເຄີຍຂີ່ມາຈັກເທື່ອເດ້ທາງນີ້. ໂອ້ ຍັງຜ່າພື້ນຢູ່ເດ້ທາງນີ້ ຍັງຜ່າພື້ນ ໃຫ້ຜູ້ຍິງຜ່າພື້ນ. ບ້ານຊົນເຜົ່າພີ່ນ້ອງ ບ້ານແບ່ງເຊເຊັດ. ບັນຍາກາດດີເລີຍ ຄືເຫັນແບບສະໄໝແຕ່ກີ້ເນາະທຸກຄົນ ເຮືອນຊານບ້ານຊ່ອງ. ດຽວເບິ່ງກ່ອນ. ໂອ້ ບ້ານແສນວັງເດ້. ໂອ້ ແຖວນີ້ຄືເອີ້ນບ້ານແສນວັງໃຫຍ່ເນາະ ບ້ານແສນວັງໃຫຍ່. ສະແດງວ່າເຮົາກາຍແຫຼະເນາະ ບ້ານແບ່ງເຊເຊັດ. ໄປ ບ້ານແສນວັງໃຫຍ່ ເມືອງສາລະວັນ ແຂວງສາລະວັນ. ໄປ ດຽວເຮົາໄປເບິ່ງວິຖີຊີວິດຍາມແລງ ເຂົາເຈົ້າລົງອາບນ້ຳເບິ່ງກ່ອນພີ່ນ້ອງ. ຍາມແລງໆ ຕາເວັນກຳລັງຊິລັບຟ້າ. ເປັນເຮືອນຍົກສູງພີ່ນ້ອງ ເຮືອນໄມ້. ໂອ້ ແຖວນີ້ຂຶ້ນກັບແສນວັງເນາະ ແສນວັງໃຫຍ່. ສະແດງວ່າແຍກທາງເຂົ້າມານີ້ຄືເອີ້ນບ້ານແສນວັງເນາະ ເດ້. ອັນນີ້ຂຶ້ນກັບແສນວັງ ແສນວັງໃຫຍ່. ອໍ ຊິແມ່ນຟາກທາງມື້ນັ້ນນະ ເປັນບ້ານແບ່ງເຊເຊັດເນາະ. ໄດ້ຍິນນ້ອງໆໄດ໋ເພິ່ນວ່າ ສຳພາດເພິ່ນເນາະ ຕອນນັ້ນ. ທາງນີ້ຈະເປັນເຊເຊັດ ບ້ານເຊເຊັດ ບ້ານແບ່ງເຊເຊັດ ຈອມພູເຊັດພີ່ນ້ອງ. ຍາມແລງໆ ອັນນີ້ລົງໄປຕາດເລາະຄືກັນເນາະ ແຕ່ວ່າທາງນີ້ກໍເຂົ້າໄປຕາດເລາະ. ນີ້ອຸທິຍານຕາດເລາະ Waterfall ທາງລົງ ທາງລົງ. ໂອ້ ບ່ອນນີ້ມີວັດເດ້. ນີ້ຄືບັນຍາກາດເສັ້ນທາງລົງໄປຕາດເລາະ. ລະຫວ່າງກາງທາງເຮົາກໍຊິເຫັນຊາວບ້ານຖືກະຕ່າສະບູ ຍ່າງລົງໄປອາບນ້ຳ ຍ່າງມາແຕ່ບ້ານ. ໂອ້ ອັນນີ້ເປັນວັດເນາະ ວັດ. ໂອ້ ເລີ່ມເກັບເງິນແລ້ວບາດນີ້. ສະບາຍດີ ໄປອາບນ້ຳບໍ່? ໂອ້ ມາເທື່ອນີ້ເກັບເງິນແລ້ວ ກະລຸນາແລ່ນຊ້າໆ ໂມໂຕ 10 ພັນ ຄ່າ 20 ພັນກີບ ບ່ອນຝາກລົດຈັກ ບ່ອນຝາກລົດຈັກ. ໂອ້ ດຽວນີ້ມີບ່ອນຝາກລົດແລ້ວພີ່ນ້ອງເອີຍ. ລົດໃຫຍ່ 20 ພັນ ລົດຈັກ 20 ພັນ. ສະບາຍດີອ້າຍ ສະບາຍດີອ້າຍ. ໂອ້ ເກັບເງິນແລ້ວເນາະ ບັດນີ້ເນາະ. ໂດຍ ໂດຍ ໂດຍ. ແລ້ວມາຖ່າຍຮູບມາເດ້. ອ້າວ ເຈົ້າໜ້າທີ່ເດ້. ໂດຍ ໂດຍ. ໂອເຄພີ່ນ້ອງ ຕອນນີ້ເຮົາມາຮອດຕາດເລາະເປັນທີ່ຮຽບຮ້ອຍແລ້ວເນາະ. ປັດຈຸບັນນີ້ເພິ່ນມີບ່ອນຝາກລົດແລ້ວເດ້. ຖືວ່າສະດວກສະບາຍແລ້ວບາດນີ້. ກະດີຄືກັນ ເພິ່ນເຮັດແນວນີ້ກະເພື່ອຄວາມປອດໄພເນາະ. ເວລາມາຫຼິ້ນມາທ່ຽວກະ ເຮົາໄປຫຼິ້ນນ້ຳຢູ່ຫັ້ນ ກະລົດຈອດຢູ່ນີ້ກະບໍ່ຢ້ານມັນເສຍເນາະ. ອັນນີ້ຈູອ້າຍໆເພິ່ນ ເພິ່ນມາຮັກສາຄວາມປອດໄພຢູ່ຈຸດນີ້ເນາະ. ໂດຍ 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 ສະບາຍດີອ້າຍ. ນັກທ່ອງທ່ຽວມາຫຼາຍບໍ່ມື້ນີ້? ແມ່ນໆ ມີຫຼາຍມື້ນີ້ເນາະ. ລົດຈັກຫຼາຍຢູ່ ກະພໍ ອັນນ່າ ພໍໄດ້ຈົດພໍໄດ້ແຕ້ມນຳເພິ່ນຢູ່ດອກເນາະ. ກະເພື່ອຄວາມສະດວກໃຫ້ນ້ອງນຸ່ງລູກຫຼານເນາະ. ໂດຍ ໂດຍ ໂດຍ. ມາຊົມມາທ່ຽວຕາດເລາະເປີດໃໝ່ເນາະ ຂອງແຂວງສາລະວັນເຮົາ. ອັນນ່າ ທາງຫົວໜ້າເພິ່ນກະແນະນຳຢູ່ຕະຫຼອດເນາະ. ໂດຍ ໂດຍ. ກະເສຍຄືຜ່ານມາເນາະ ເສຍຕະຫຼອດນີ້ກະບໍ່ໄດ້ເສຍແລ້ວ ບໍ່ມີແລ້ວ ປອດໄພເບິດ. ລົດຈັກຈັກພັນອ້າຍ? ລົດຈັກ 10 ພັນກີບເນາະ. ໂອ້ ລົດໃຫຍ່ເດ້? ລົດໃຫຍ່ 20 ພັນເໝືອນເດີມເນາະ ປົກກະຕິ. ກະຖືວ່າລາຄາປົກກະຕິເນາະ. ແມ່ນໆ ຕົກລົງແລ້ວຢູ່ຕະຫຼອດມີແຕ່ສີ່ຈຸດເນາະ ບ່ອນຝາກເນາະ. ໂດຍ. ສາຍເຊເຮົາ ແລ້ວກະແສນວັງໃຫຍ່ ຕາດເລາະລອດເນາະ ແລ້ວກະນີ້ເບິ່ນຕາດເລາະສອງ. ໂອ້ ເປັນເຈົ້າຂອງດຽວກັນເລີຍບໍ່? ບໍ່ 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 ເຈົ້າຕ່າງໃຜຕ່າງມັນ ສີ່ເຈົ້າເນາະ. ອໍ ໂດຍ ໂດຍ. ຄົນໃດຢາກໄປຊົມມາທ່ຽວກະມາໄດ້ເດີ ໂດຍ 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 ເນາະ. ເອົາ ສະບາຍດີ ສຸກກາຍສະບາຍດີເດີເບິດທຸກຄົນເດີ. ອ້າຍຖາມແດ່ ຢູ່ນີ້ເພິ່ນມີຮ້ານອາຫານບໍ່? ຮ້ານອາຫານຍັງບໍ່ທັນມີ ມີແຕ່ວ່າບ່ອນນັ່ງຫຼິ້ນພັກຜ່ອນໄດ້ຢູ່. ກຳລັງເຮັດເນາະ. ແມ່ນໆ ກຳລັງເລີ່ມພັດທະນາ ແຕ່ວ່າເມືອໜ້າ ເມືອໜ້າຫາກຊິເຫັນເນາະ. ໂດຍ ໂດຍ ໂດຍ. ຕໍ່ໄປຫາກຄືຊິມີແລ້ວເນາະ ເພິ່ນຍັງ ອັນນ່າ ພາລູກພາຫຼານພັດທະນາຢູ່ແຕ່ລະມື້ກໍດີເນາະ. ໂດຍ ໂດຍ ໂດຍ. ເອົາຫັນກັນໄປຫັ້ນແຫຼະ ຈະໄດ້ຄອຍເບິ່ງເປັນຫູເປັນຕານຳກັນ. ໂດຍ. ບໍ່ໄດ້ບໍ່ຈົບບໍ່ງາມກໍ ໂອ້ຍ ບໍ່ດີບໍ່ງາມເດີ ກໍແນະນຳໃຫ້ຄວາມງາມໃຫ້ຂຶ້ນມາແດ່ ກໍມີເນາະ. ໂດຍ ໂດຍ ໂດຍ. ເມືອໜ້າຊະເນາະ. ໂດຍ ໂດຍ. ຕອນນີ້ກຳລັງພັດທະນາ ໂອ້ ກຳລັງດັງໄຟ ລຸກບາດດຽວບໍ່ໄດ້ດອກ ເອົາຄືໄຟແມ່ແກ່ໄປແລ້ວຈະຄ່ອຍໄປຊັ້ນແຫຼະເນາະ. ເອົາ ບ້ານເຮົາກໍເລີ່ມພັດທະນາໃໝ່ແລ້ວເດີ. ເຈົ້າ ເຈົ້າ. ມາຢ້ຽມມາຢາມເດີ. ໄປ. ເອົາ ຂອບໃຈເດີ. ເຈົ້າ ເຈົ້າ ເລາະກ່ອນອ້າຍ. ໄປພີ່ນ້ອງ ດຽວເຮົາພາຍ່າງເລາະເບິ່ງ. ດຽວຈັກໜ່ອຍເຮົາເລາະເບິ່ງນີ້ກ່ອນ ແລ້ວຊິພາໄປເບິ່ງວິຖີຊີວິດຊາວບ້ານຢູ່ເຂດນັ້ນ. ບ້ານນີ້ເຂົາເອີ້ນບ້ານແບງເຊເຊັດເດ້ເນາະ. ແມ່ນໆ ແບງເຊເຊັດ. ໂອ້ ໂດຍ ໂດຍ ໂດຍ. ນີ້ພີ່ນ້ອງ ມາອີກໄມ້ການອີກ. ໂອ້ ໄມ້ອັນນີ້ ຕົ້ນອີ່ຫຍັງນີ້ພີ່ນ້ອງ. ນີ້ບັນຍາກາດຕາດເລາະສາລະວັນ ວໍເຕີຟໍ. 10,000 ກີບເດີທຸກຄົນ. ບັດນີ້ເຂົ້າມາໄດ້ເສຍຄ່າບໍລິການແລ້ວເນາະ ກະເພາະວ່າເພິ່ນປັບປຸງໃໝ່ຢູ່ຈຸດນີ້. ຕາດເລາະນີ້ຈະມີຢູ່ຫຼາຍເຈົ້າເດ້ ຄືຢູ່ບໍລິເວນນີ້ເຂົາເອີ້ນຕາດເລາະ ໂຕນີ້ລະເອີ້ນຕາດເລາະແທ້ໆເນາະ ແລະຢູ່ລຸ່ມສຸດບ່ອນຄາເຟຫັ້ນ ເອີ້ນຕາດຮັງເນາະ. ໂຕນັ້ນເປັນເຈົ້າຂອງ ອັນນ່າ ດຽວກັນກັບຕາດຟານບໍເນາະ ເພິ່ນມາ. ສະບາຍດີ ໂດຍ. ນີ້ເພິ່ນເຮັດສວນແຄນຢູ່ຈຸດນີ້ ຄັກສຸດແລ້ວບາດນີ້. ໄປ ດຽວຂ້ອຍພາຍ່າງເລາະເບິ່ງຕາດເລາະ. ເຄີຍມາ ພາມາແລ້ວເທື່ອໜຶ່ງເນາະ ແຕ່ວ່າຢາກພາມາເບິ່ງອີກ ເພາະວ່າຢາກມາອັບເດດສະຖານທີ່. ນີ້ ກຳລັງເຮັດໃໝ່ ແຕ່ວ່າກະຍັງບໍ່ທັນໄດ້ມີຮ້ານອາຫານເນາະ ຍັງບໍ່ທັນໄດ້ມີຮ້ານອາຫານ. ຈຸດນີ້ເຮັດເປັນສວນ ສວນຕາດເລາະຍ່າງ ອັນນ່າ ນັ່ງຫຼິ້ນ ຄັກສຸດແຫຼະບາດນີ້ພີ່ນ້ອງເອີຍ. ແຕ່ກ່ອນຫັ້ນບໍລິເວນເຂດນີ້ຫັ້ນເປັນປ່າຮົກອີ່ຫຼີເດ້. ໂອ້ ດຽວນີ້ເພິ່ນມີເສື້ອຊູຊີບທຸກຄົນ ດີໆໆ ພໍໄດ້ໃຫ້ເດັກນ້ອຍເນາະຫຼິ້ນ ເພື່ອຄວາມປອດໄພ. ຈຸດນີ້ຕ່າງຊາດມາຫຼາຍເດ້ ມື້ນີ້ເດັກນ້ອຍບໍ່ເຫັນຫຼາຍປານໃດ. ບໍ່ແມ່ນມື້ວັນສຸກ ຄັນມື້ວັນສຸກນີ້ ໂອ້ ຄົນເຕັມເລີຍເດ້. ວ້າວ ນີ້ມີຈຸດຖິ້ມຂີ້ເຫຍື້ອທຸກຄົນ ນີ້ຕາດເລາະ. ແຕ່ກ່ອນບ່ອນນີ້ເປັນຈຸດກາງເຕັນເກົ່າເນາະ. ອໍ ຝຣັ່ງຫຼາຍອີ່ຫຼີພີ່ນ້ອງ. ສ່ວນຫຼາຍຝຣັ່ງເດ້ ເພິ່ນມັກເດ້ ຝຣັ່ງ ເພິ່ນມັກມາຫຼິ້ນຢູ່ຈຸດນີ້ ພລາສຕິກແກ້ວເນາະ ຢູ່ຈຸດນີ້. ນີ້ ເປັນໂອນຊານັ່ງຫຼິ້ນ. ນີ້ກໍຊິເປັນຫ້ອງນ້ຳຍິງຊາຍ ຊາຍຍິງ. ຈຸດນີ້ເປັນຄາເຟເນາະ. ອັນນີ້ທາງລົງຕາດ. ໂອ້ ມື້ນີ້ຮູ້ສຶກວ່ານ້ຳຢາກສີຂຸ່ນໆແດ່. ອັບເດດພີ່ນ້ອງ ອັບເດດໃໝ່ ອັບເດດໃໝ່ລ່າສຸດ. ສະບາຍດີພໍ່. ມາອີກແລ້ວ ມາອີກແລ້ວ. ບ້ານຫ້ວຍລະນົງເນາະທາງນີ້. ນີ້ພີ່ນ້ອງເອີຍ ມາອັບເດດບ່ອນນີ້ ເພິ່ນຊິເຮັດເປັນຄາເຟ. ໂອ້ ມາໃໝ່ ເພິ່ນເຮັດທຸງໃສ່ໃໝ່ພີ່ນ້ອງ ເພິ່ນເຮັດທຸງໃສ່ໃໝ່. ບ່ອນນີ້ຈະເປັນເຄົາເຕີ. ໂອ້ ຢາກໃຫ້ເພິ່ນຂາຍນ້ຳໄວໆເດ້ ຢາກໃຫ້ເພິ່ນຂາຍນ້ຳໄວໆເນາະ ພໍໄດ້ອັນນັ້ນ. ໂອ້ ມື້ນີ້ຮູ້ສຶກວ່າຄົນມາບໍ່ຄ່ອຍຫຼາຍ ເນື່ອງຈາກວ່າມັນເປັນວັນພະຫັດແດ່ພີ່ນ້ອງ ວັນເສົາວັນທິດນີ້ແຫຼະ ຄົນຊິມາຫຼິ້ນຫຼາຍ ຍາມແລງໆແດ່ມື້ນີ້ກໍໄດ້. ເອົາ ອັນນີ້ຄືບັນຍາກາດເດີພີ່ນ້ອງເອີຍ ດີເລີຍ ດີເລີຍ. ໄປ ດຽວຍ່າງໄປ. ງາມດີເນາະ ວິວຈະເອົາລົງງາມດີ. ສະບາຍດີອ້າຍ ສະບາຍດີອ້າຍ. ໂດຍ ແມ່ນບໍ່ ຊື່ຕິ່ງແມ່ນບໍ່? ແມ່ນໆ ສະບາຍດີອ້າຍ. ແມ່ນໆ ແຫຼະ ມາອີກມື້ນີ້ ເອົາມາຖ່າຍຢູທູບ ມື້ນັ້ນຖ່າຍລົງເຟສ. ຍ່າງເລາະກ່ອນອ້າຍ. ໂດຍ. ອ່ະ ດຽວເຮົາຍ່າງໄປເບິ່ງວິຖີຊີວິດຊາວບ້ານບໍລິເວນເຂດນັ້ນເບິ່ງກ່ອນພີ່ນ້ອງ ຕາດເລາະ. ໂອເຄ ທາງນັ້ນເຂົາຈະອາບນ້ຳເນາະ. ໄປ ມື້ນີ້ຮູ້ສຶກວ່າຄົນບໍ່ຄ່ອຍຫຼາຍປານໃດ ຫຼືວ່າເປັນນຳເພິ່ນຫາກະເກັບຄ່າບໍລິການບໍ່ ຕອນນີ້ກະ ບາງທີມັນກະອາດບໍ່ທັນແມ່ນມື້ວັນເສົາວັນທິດແດ່ຫັ້ນນະເນາະ. ບ່ອນນີ້ຈະມີຈຸດຖິ້ມຂີ້ເຫຍື້ອ. ໂອ້ ແຕ່ວ່າເພິ່ນຮັກສາຄວາມສະອາດໄດ້ດີເດີ ບໍ່ຖິ້ມຂີ້ເຫຍື້ອຊະຊາຍພີ່ນ້ອງ. ບ່ອນນີ້ແຕ່ກ່ອນເປັນຈຸດກາງເຕັນເດ້. ເດ້ ຈຸດກາງເຕັນ ຮອດແລ້ວຕາດເລາະຈຸດກາງເຕັນ ກາງເຕັນໄດ້ແລ້ວນີ້. ມີອ້າຍຄົນໜຶ່ງເພິ່ນຄອມເມັນເຂົ້າມາວ່າກາງເຕັນໄດ້ບໍ່? ໜ້າຈະກາງໄດ້ຢູ່ເນາະ ເພາະວ່າຈຸດບໍລິເວນເຂດນີ້ກໍມີເຈົ້າໜ້າທີ່ດູແລ ເປັນແຫຼ່ງທ່ອງທ່ຽວວ່າຊັ້ນຊະ. ອໍ ບ່ອນນັ້ນເປັນຂົວອູ່ສະລິງ ຂ້ອຍຢາກໃຫ້ເຂົາເຈົ້າເປີດໄວໆເດ້. ນີ້ ມາເບິ່ງທາງນີ້ກ່ອນພີ່ນ້ອງ. ວິຖີຊີວິດຊາວບ້ານແບບບ້ານໆແຖວນີ້ ບ້ານແທ້ບ້ານວ່າແຫຼະ. ບັນຍາກາດຊາຍພູເຊັດ ດີເລີຍພີ່ນ້ອງ. ໄປ ດຽວເຮົາຍ່າງລົງ ດຽວເຮົາຍ່າງລົງບໍລິເວນເຂດນີ້ເບິ່ງເນາະ. ແຕ່ວ່າບາງທີມັນກະອາດຈະຖືກເດັກນ້ອຍອາບນ້ຳ ເຮົາກະຊິຕັດໄວ້ພີ່ນ້ອງ. ໄປ ດຽວເຮົາຍ່າງລົງໄປເບິ່ງກ່ອນ. ພີ່ນ້ອງເອີຍ ຕອນນີ້ເຮົາກະຍ່າງມາແຖວບໍລິເວນຊາວບ້ານເພິ່ນອາບນ້ຳ. ໂອ້ ບ່ອນເຂົາເຈົ້າແຄມປິງ ຄັກສຸດເລີຍແຄມປິງບ່ອນນະ. ຟາກທາງຫັ້ນນະ ຟາກນ້ຳເບື້ອງນັ້ນຈະເປັນບ້ານຄຽງຕັງແລເນາະ ແລ້ວກໍຟາກນ້ຳເບື້ອງນີ້ຈະເປັນບ້ານແບງເຊເຊັດ. ເພິ່ນເຮັດຂົວໃໝ່ແລ້ວໃດ໋ ບັດນີ້ຊາວບ້ານກໍຊິມາອາບນ້ຳຢູ່ຈຸດນີ້. ດຽວຊິຂຶ້ນໄປເບິ່ງເທິງໆນະ ແຮ່ງໄຮໄລເລີຍ ຈຸດນັ້ນອາບນ້ຳ. ໂອ້ ຄັກ. ອັນນີ້ເປັນຫົວຕາດເນາະ ຫົວຕາດ ເພິ່ນບິນໂດຣນ ຄັກສຸດເລີຍ ອາບນ້ຳແບບສະບາຍເລີຍ. ໄປ ດຽວເຮົາຍ່າງໄປພຸ້ນພີ່ນ້ອງ. ຈຸດນີ້ເຂົາເຈົ້າອາບນ້ຳກະບໍ່ຫຼາຍປານໃດ ດຽວເຮົາຊິຂຶ້ນໄປເບິ່ງພຸ້ນ ເຊື່ອມຕໍ່ຂົວໄມ້ໄຜ່ເນາະ ຂົວໄມ້ໄຜ່ລະຫວ່າງບ້ານແບງເຊເຊັດກັບບ້ານຄຽງຕັງແລ ຈຸດເຊື່ອມຕໍ່ກັນ. ບ່ອນນັ້ນຈະມີຄົກມອງນ້ຳ ທີ່ວ່າຊາວບ້ານເພິ່ນໃຊ້ເປັນເຄື່ອງມືຕຳເຂົ້າ ຕັ້ງແຕ່ສະໄໝເຖົ້າແກ່ຕາຍາຍ ຕັ້ງແຕ່ສະໄໝສ້າງຕັ້ງບ້ານພຸ້ນແຫຼະ ຕັ້ງແຕ່ສະຕະວັດທີ 20 19 ຫຼື 20 ແລ້ວ ຕັ້ງແຕ່ສະໄໝໃດກໍບໍ່ຮູ້ແຫຼະ ໄດ້ຍິນເພິ່ນວ່ານະ. ດຽວຊິໄປເບິ່ງ ແຕ່ວ່າຄົກມອງໂຕນັ້ນຫັ້ນ ຄວາມໝາຍວ່າເພິ່ນເຮັດແບບຫວນຄືນອະດີດນະ ເຮັດເປັນອະນຸລັກໄວ້ ແຕ່ວ່າຄົກມອງກໍເປັນຄົກມອງໃໝ່ຫັ້ນແຫຼະ ແຕ່ວ່າເຮັດເປັນລັກສະນະຄືເກົ່າເນາະ. ດຽວເຮົາຊິພາໄປເບິ່ງ ແຕ່ວ່າບ່ອນຈຸດນັ້ນແມ່ນຊາວບ້ານເພິ່ນເປັນແຫຼ່ງທຳມາຫາກິນແທ້ເນາະ ເປັນບ່ອນແບບດຳລົງຊີວິດແທ້ໆແຫຼະບ່ອນ ຈຸດນີ້ກໍຊິເປັນທ່ານ້ຳທຸກຄົນ. ໂອ້ຍ ຂ້ອຍຄຶດເຫັນຕອນຍັງນ້ອຍເລີຍ ອາບນ້ຳກັບຄອບຄົວ ຖືກະຕ່າສະບູ ຖືເຄື່ອງຊື້ຂອງມາຊັກພ້ອມ. ແທ້ຈິງແຫຼະ ຈຸດຊົມວິວພູເຊັດ ຕາດສູງ ຄົກມອງນ້ຳ ເດ້ໆໆ ນີ້ທາງໄປເດີ ນີ້ຈຸດຊົມວິວພູເຊັດ. ໂອ້ ງາມເດພີ່ນ້ອງ. ຂ້ອຍຖາມຊາວບ້ານເພິ່ນແລ້ວວ່າ ບ້ານເຮົານີ້ບໍ່ມີນ້ຳປະປາໃຊ້ບໍ່? ເພິ່ນວ່າບໍລິເວນເຂດນີ້ມັນເຈາະນ້ຳຍາກທຸກຄົນ ເຈາະນ້ຳຍາກເພາະມັນເປັນຫີນ. ຄັນຊັ້ນແລ້ວເພິ່ນກໍເລີຍບໍ່ນິຍົມຢາກເຈາະ. ອີກຢ່າງໝູ່ບ້ານເພິ່ນນີ້ກໍໃກ້ກັບສາຍນ້ຳໃຫຍ່ ສາຍນ້ຳເຊັດ ມັນນ້ຳໄຫຼຕະຫຼອດປີ ບໍ່ມີບົກ ກໍເລີຍວ່າຍັງໃຊ້ວິຖີຊີວິດແບບເກົ່າຢູ່ເນາະ. ກໍດີຄືກັນ ແບບນີ້ເຮັດໃຫ້ຜູ້ຄົນທ່ອງທ່ຽວມາເຫັນແບບວິຖີຊີວິດແບບດັ້ງເດີມ. ສະບາຍດີແມ່. ໂອ້ ມາອາບນ້ຳບໍ່? ຕັກນ້ຳມາໃສ່ເນາະ. ຄັກແຫຼະທຸກຄົນເອີຍ ເດ້ ຍັງແບບ ສະບາຍດີ ໂອ້ຍ ສະບາຍດີປານໃດ. ອັນນີ້ເປັນຄົກມອງນ້ຳທຸກຄົນ ເດ້ ໂຕຂ້ອຍເວົ້າ ຈຸດແຫຼ່ງທ່ອງທ່ຽວ ແມ່ນຈຸດແຫຼ່ງທ່ອງທ່ຽວ. ສະບາຍດີອ້າຍ ອາບນ້ຳຕາເວັນເນາະມື້ນີ້. ນີ້ ແຕ່ກີ້ເປັນບ່ອນຕຳເຂົ້າ ບ່ອນຕຳເຂົ້າ. ອັນນີ້ເພິ່ນເອົາໄມ້ຄ້ຳໄວ້ເນາະ ໃຊ້ງານໄດ້ເດ້ ບໍ່ແມ່ນວ່າເຮັດສວຍງາມຊື່ໆເດ້ ໃຊ້ງານໄດ້ພ້ອມເນາະ. ຖ້າເອົາໄມ້ຄ້ຳອອກນີ້ປຶບ ໄມ້ໂຕນີ້ມັນກໍຈະເດີະໄມ້ນີ້ ມັນກໍຈະຕຳປົກ ປົກ ປົກ ປົກໄປນີ້ ສະບາຍ. ພູມປັນຍາຊາວບ້ານ ແຕ່ກີ້ບໍ່ແມ່ນຊິມີເຄື່ອງຈັກທັນສະໄໝ ບໍ່ມີເຄື່ອງໃຊ້ໄຟຟ້າ ໂຮງສີໂຮງງານບໍ່ມີ ກໍອາໄສຕຳເຂົ້າເນາະ. ແລ້ວບັດນີ້ມາຊາວບ້ານເພິ່ນກະ ບ້ານນີ້ໃກ້ສາຍນ້ຳ ກະເລີຍ ແບບວ່າພູມປັນຍາເນາະ ແບບປະຢັດເຫື່ອແຮງ ກະເລີຍມາເຮັດຄົກມອງນ້ຳ ເປັນກັງຫັນນ້ຳ ແລ້ວກະຕຳຄົກມອງໃສ່ນີ້ ເບິດມື້ກະໄດ້. ໂອ້ ຂ້ອຍຄິດວ່າສະໄໝແຕ່ກີ້ນີ້ ຄົນໜຸ່ມສາວ ຈະເປັນຈຸດສູນລວມຂອງຜູ້ຄົນໃນບ້ານແຫຼະ ມາຕຳເຂົ້າຢູ່ນີ້. ຕຳນີ້ກໍຕ້ອງປ່ຽນກັນຕຳເນາະ ຕາມເບິ່ງເດ້. ນີ້ຄືຄົກມອງນ້ຳເດີ ພາມາເບິ່ງເດີທຸກຄົນ ມາເບິ່ງ. ຜູ້ໃດມາແວ່ຕາດເລາະກໍຢ່າລືມມາແວ່ຢູ່ຈຸດນີ້. ຈຸດນີ້ກໍຊິມີອ້າຍເພິ່ນອາບນ້ຳຢູ່. ໄປ ເຮົາຂຶ້ນໄປເທິງ ຂຶ້ນໄປເທິງອີກ ດຽວມີໄຮໄລໃຫ້ເບິ່ງ. ນີ້ເປັນຈຸດເຊື່ອມຕໍ່ລະຫວ່າງເຂດແດນເມືອງເລົ່າງາມກັບເມືອງສາລະວັນ. ຈຸດນີ້ຈະເປັນຈຸດຊົມວິວພູເຊັດ. ນີ້ ຄັກສຸດເລີຍ. ນີ້ຍາມຊ່ວງນີ້ເຂົາຍັງບໍ່ທັນໄດ້ລົງມາຫຼິ້ນນ້ຳຫຼາຍ. ຍ່າງຕໍ່ພີ່ນ້ອງເອີຍ. ນີ້ບັນຍາກາດບ້ານຄຽງຕັງແລພີ່ນ້ອງ. ໂອ້ ບ້ານຄຽງຕັງແລເນາະ. ໂອ້ ບ່ອນນີ້ກໍຊິເປັນທ່າລົງອາບນ້ຳອີກເດ້ນີ້ ຈຸດນີ້. ໂອ້ ທຸກຄົນ ບັນຍາກາດດີເລີຍ ບັນຍາກາດດີເລີຍ. ບັນຍາກາດບ້ານຄຽງຕັງແລ. ຝັ່ງນັ້ນຈະເປັນເມືອງເລົ່າງາມເນາະ ເມືອງເລົ່າງາມ ສາລະວັນ ແລະ ຝັ່ງທີ່ເຮົາຢືນນີ້ຈະເປັນເມືອງສາລະວັນ ບ້ານແບງເຊເຊັດ ບ້ານແບງເຊເຊັດໜຶ່ງ. ໄປ ນ້ອງໆ ນີ້ເຂົາອາບນ້ຳ ເຂົາກະອາຍກ້ອງ. ຈຸດນີ້ຈະເປັນຂົວໄມ້ໄຜ່ພີ່ນ້ອງເອີຍ. ໂອ້ ຄືວ່າປາກົ້ນປາກອຍບາດນີ້ ຊິຖ່າຍອອກມາໄດ້ຢູ່ບໍ່ລະບາດນີ້ ຊິບໍ່ຕິດເຫຼືອງບໍ່ລະບາດນີ້. ນີ້ທຸກຄົນ ບັນຍາກາດ ນ້ຳກໍບໍ່ໄດ້ເລິກເນາະ ເປັນນ້ຳແບບ ຊ່ວງນີ້ມັນເປັນນ້ຳລົງ ນ້ຳລົງ ນ້ຳບໍ່ເລິກຫຼາຍ. ນີ້ເຮົາມາກາງເຕັນນອນຢູ່ຈຸດນີ້ກໍໄດ້ເດ້ນີ້ ຕາມຂ້ອຍຄິດ. ນີ້ ສະບາຍເລີຍ ດີເລີຍຈຸດນີ້. ເຫັນບັນຍາກາດແບບນີ້ກໍຄິດເຫັນພາບສະໄໝແຕ່ກີ້ເນາະພີ່ນ້ອງ. ຫາເບິ່ງໄດ້ຍາກໄດ໋ພາບແບບນີ້. ນີ້ບັນຍາກາດຂົວຂ້າມໄມ້ໄຜ່ ສະພານໄມ້ໄຜ່ ຈຸດ ຫຼືວ່າຊິວ່າຂົວມິດຕະພາບກໍໄດ້ ຂົວມິດຕະພາບລະຫວ່າງບ້ານແບງເຊເຊັດກັບບ້ານຄຽງຕັງແລ. ຄຽງຕັງແລເບື້ອງນັ້ນເລົ່າງາມ ເບື້ອງນີ້ເມືອງສາລະວັນ. ຈຸດນີ້ແນມເຫັນສາຍພູເຊັດພ້ອມ. ໂອ້ ມ່ວນເດ້ພີ່ນ້ອງເອີຍ. ຄັກເລີຍ ບັນຍາກາດ. ມີຜູ້ສາວມາອາບນ້ຳອີກເດ້ນີ້ທຸກຄົນ. ບັນຍາກາດດີໆເລີຍ. ນີ້ເພິ່ນກຳລັງເຮັດໃໝ່ເດ້ພີ່ນ້ອງ, ບໍ່ແມ່ນວ່າເຮັດມາແຕ່ດົນແລ້ວເດ້, ກຳລັງເຮັດໃໝ່. ແຕ່ກ່ອນກໍບໍ່ມີ ຫຼືວ່າມີແລ້ວບໍ່? ແຕ່ວ່າເພິ່ນເຮັດນີ້ ເພິ່ນເຮັດແບບຊິຕ້ອນຮັບປີໃໝ່ແດ່ເນາະ, ແລ້ວກໍເຮັດໃຫ້ຊາວບ້ານລະຫວ່າງສອງບ້ານນີ້ຍ່າງເຂົ້າໄປຫາສູ່ກັນ ໃຫ້ມີຄວາມສະດວກສະບາຍແດ່. ໄປ ດຽວຍ່າງລົງໄປລຸ່ມພີ່ນ້ອງເອີຍ. ອ້ ຄົວໄມ້ໄຜ່ຄັກອີ່ຫຼີພີ່ນ້ອງ. ສະບາຍດີ. ບັນຍາກາດຍາມແລງພີ່ນ້ອງ ໂອ້ຍ ນ້ຳໃສອີ່ຫຼີ. ໂອ້ຍໆໆ ເວົ້າຫຍັງນີ້ ຮະ? ຈະເວົ້າຫຍັງ? ຈະເວົ້າພາສາຫຍັງ? ເວົ້າ ຮະ? ພາສາຫຍັງຢານ? ມັນເວົ້າຂ້ອຍ ເວົ້າແນວໃດ? ເດັກນ້ອຍຊົນເຜົ່າພີ່ນ້ອງ. ເວົ້າລາວໄດ້ເບິດເດ້ນີ້ເນາະ ເວົ້າພາສາ. ບັນຍາກາດດີເລີຍພີ່ນ້ອງເອີຍ ບ່ອນນີ້. ນີ້ແຫຼະ ຈຸດນີ້ແຫຼະເນາະ ທີ່ວ່າຂ້ອຍຢາກພາທຸກຄົນມາເບິ່ງ. ຊື່ຫຍັງ? ບໍ່ ຊື່ຫຍັງ? ເວົ້າລາວເປັນບໍ່? ອັນນີ້ເປັນໄດ໋. ຈະເວົ້າພາສາຫຍັງ? ອັນນີ້ເອີ້ນຊົນເຜົ່າຫຍັງບໍ່ລະ? ຊົນເຜົ່າຫຍັງພາສາຈະເວົ້າ? ຊ່ວຍບໍ່? ບໍ່. ອີ່ຫຍັງເກາະ? ພາສາຫຍັງ? ແງະບໍ່? ອີ່ຫຍັງ? ແງະ. ຮະ? ເດັກນ້ອຍເນາະ ດີແຕ່ວ່າເດັກນ້ອຍຢູ່ຈຸດນີ້ເຂົາເວົ້າພາສາລາວໄດ້ ບໍ່ຄືຢູ່ແຖວເໜືອ ເຂົາເຈົ້າເວົ້າລາວບໍ່ໄດ້ເລີຍ. ໂອ້ ອາບນ້ຳຄັກແທ້ ພຸ້ນ ຢູ່ລຸ່ມກໍມີ. ບໍ່ອາບນ້ຳບໍ່ຫຳ? ໜາວ. ໜາວແລ້ວບໍ່? ໂອ້ ຄັກເນາະ ບ້ານເຈົ້ານີ້ເນາະ. ບັນຍາກາດຍາມແລງພີ່ນ້ອງເອີຍ ອາບນ້ຳ. ໂອ້ ເປັນແບບວິຖີຊີວິດແບບດັ້ງເດີມ. ທາງນີ້ຈະມີນັກທ່ອງທ່ຽວຕ່າງປະເທດເດ້ ມີຝຣັ່ງເນາະ. ໂອ້ຍ ບໍ່ຮູ້ວ່າຊິຜິດກົດລະບຽບຂອງຢູທູບຫຼືບໍ່ພີ່ນ້ອງ ເພາະວ່າເຫັນ ມາເບິ່ງເຂົາເຈົ້າອາບນ້ຳເນາະ. ລົງໄປນັ້ນກໍຊິເປັນຕາດເລາະເນາະ ໄປນັ້ນກໍຕາດເລາະ. ນີ້ເພິ່ນເຮັດສະພານໄມ້ໄຜ່ຂ້າມມາຈຸດນີ້ ຄັກເລີຍພີ່ນ້ອງ ຄັກເລີຍຍາມແລງ. ອັນນີ້ຂ້ອຍມາອັນນັ້ນແຫຼະ ສາຍນ້ຳນີ້ບອກໄດ້ເລີຍວ່າໃສແຮງເນາະ ສາຍນ້ຳເຊັດ ປາກໍຄືຊິຫຼາຍ. ເດັກນ້ອຍມາອາບນ້ຳອີກ ປີໃໝ່ ຈັກໜ່ອຍຮອດປີໃໝ່ເນາະ ຄົນຊິມາຫຼິ້ນຫຼາຍແຫຼະ. ໂອ້ຍ ຈະແມ່ນຄັກ ຈະແມ່ນມ່ວນພີ່ນ້ອງເອີຍ. ວິຖີຊີວິດແບບນີ້ຫາເບິ່ງໄດ້ຍາກແລ້ວເດ້ ແຖວນີ້ຍັງເປັນແບບດັ້ງເດີມຢູ່. ຄັກເລີຍ. ໄປ ດຽວເຮົາຊິຂ້າມຟາກໄປເມືອງລາວງາມກ່ອນບາດນີ້ ໄປຫຼິ້ນເມືອງລາວງາມກ່ອນພີ່ນ້ອງ. ໂອ້ ລາວງາມສາລະວັນເມືອງເຮົາ. ອໍ ເດັກນ້ອຍແກະເສື້ອ ສະບາຍດີ. ຄັກເລີຍພີ່ນ້ອງ ຄັກເລີຍ. ມາອາບນ້ຳຍາມແລງ ອາບນ້ຳແລ້ວບໍ່? ເດັກນ້ອຍຊົນເຜົ່ານະ ຈະເປັນຊົນເຜົ່າເນາະ. ເຂົາເຮັດສະພານໄມ້ໄຜ່ຂ້າມມາ ງາມອີ່ຫຼີພີ່ນ້ອງ ຄັກ ຄັກເລີຍຈຸດນີ້ ຍາມແລງໆ. ທາງນັ້ນກໍຊິມີສວນຜັກເນາະ. ງາມເລີຍ ງາມເລີຍພີ່ນ້ອງ. ມີນັກທ່ອງທ່ຽວກໍມາ ຝຣັ່ງກໍມານະ. ນີ້ຊາວບ້ານ ຊາວບ້ານອັນນ່າ ແບງເຊເຊັດ. ນີ້ ຕອນນີ້ເຮົາກໍຍ່າງເຂົ້າມາແຖວ ເຂົ້າມາເມືອງລາວງາມແລ້ວບັດນີ້ ເຂດບ້ານເມືອງຕັງແລ ແມ່ນ ເຂດບ້ານຕັງແລເນາະ ເມືອງລາວງາມ ແຂວງສາລະວັນ. ຢູ່ນີ້ເຂົາເຈົ້າປູກຜັກເດ້ ສວນຜັກສະຫວັດ. ໂອ້ ບ່ອນນີ້ເປັນຊາຍຫາດພີ່ນ້ອງເອີຍ ຊາຍຫາດດີເລີຍບ່ອນນີ້ ບັນຍາກາດ ປ້າ ໂຄດງາມເລີຍພີ່ນ້ອງເອີຍ. ບ່ອນນີ້ມາກາງເຕັນຄືຊິຄັກ ແຕ່ມັນເປັນຫາດແບບວ່າມັນບໍ່ໄດ້ເປັນຂີ້ຕົມໃດ໋ ຈຸດນີ້ ຄັກເລີຍ. ນີ້ເນາະ ບັນຍາກາດໝູ່ບ້ານ ຂ້ອຍກະບໍ່ກ້າຖ່າຍເອົາເຂົາແດ່ພີ່ນ້ອງເອີຍ. ເບິ່ງຈັກໜຶ່ງກະເປັນການແບບວ່າບໍ່ໃຫ້ກຽດເຂົາເນາະ ເຂົາມາອາບນ້ຳຍັງມາລັກຖ່າຍຂ້ອຍ. ດຽວລັກຖ່າຍເອົາແບບໄກໆຊະ. ເດ້ພີ່ນ້ອງ ບັນຍາກາດຍາມແລງ ຖີຊີວິດຍາມແລ້ງຊາວບ້ານ ບ້ານອັນນ່າ ຄຽງຕັງແລ ກັບບ້ານແບງເຊເຊັດ ພາກັນລົງມາອາບນ້ຳພີ່ນ້ອງເອີຍ. ຫຼິ້ນກ້ອງຢູ່ເດ້ ຊາວບ້ານຄຽງຕັງແລເນາະ. ງາມເລີຍ ງາມເລີຍພີ່ນ້ອງ ບັນຍາກາດດີແຮງ. ອັນນີ້ກະຕາເວັນຄ່ອຍຄ່ຳຍາມແລງພີ່ນ້ອງເອີຍ ຕາເວັນຕົກດິນແລ້ວ. ຈຸດນີ້ຂ້ອຍເຊື່ອວ່າຫຼາຍຄົນທີ່ວ່າມາຫຼິ້ນຕາດເລາະບໍ່ຄ່ອຍຮູ້ ແລ້ວກໍບໍ່ຄ່ອຍໄດ້ຍ່າງມາຫຼິ້ນຢູ່ຈຸດນີ້ດອກເນາະ ເນື່ອງຈາກວ່າມັນກະ ຊິວ່າຈັ່ງໃດ ອີກຢ່າງມັນກະເປັນບ່ອນບ້ານຄົນແດ່ ແລະເຂົາກໍຄິດວ່າບ່ອນນີ້ມັນບໍ່ແມ່ນບ່ອນຫຼິ້ນແດ່ນະ. ຄັກພີ່ນ້ອງເອີຍ ທາງນັ້ນກໍຊິມີບ່ອນອາບເນາະ ແຕ່ວ່າຝຣັ່ງ ບັດຝຣັ່ງຮູ້ຈັກກັນດີເດ້ພີ່ນ້ອງເນາະ. ສ່ວນຫຼາຍຄົນລາວບໍ່ຄ່ອຍຮູ້ຈຸດໆນີ້. ບັນຍາກາດບ້ານຄຽງຕັງແລ ບ້ານເຊເຊັດ ບ້ານແບງເຊເຊັດເນາະ. ນີ້ ມາຈຸດນີ້ຖ່າຍຍາກອີ່ຫຼີພີ່ນ້ອງ ເພາະວ່າບາງພາບມັນກະບໍ່ສາມາດທີ່ວ່າຈະຖ່າຍທຳໄດ້ ເນື່ອງຈາກວ່າເຂົາແກ້ເສື້ອ ເດັກນ້ອຍແກ້ເຄື່ອງ. ບ່ອນນັ້ນຈະເປັນຄົກມອງນ້ຳເດ້ ເຮົາຈະເຫັນຄົກມອງນ້ຳບ່ອນນີ້ ນີ້ ງາມເລີຍ. ຕອນນີ້ກໍຕາເວັນຊິຕົກດິນແລ້ວພີ່ນ້ອງເອີຍ ຊິລັບຂອບຟ້າແລ້ວ. ໂອ້ ແຕ່ວ່າບັນຍາກາດຍັງດີຢູ່ພີ່ນ້ອງ ຄົນກໍຍັງມາຫຼິ້ນນ້ຳອາບນ້ຳຫຼາຍເລີຍຢູ່ຈຸດນີ້. ໂອ້ ບັນຍາກາດດີແຮງພີ່ນ້ອງເອີຍ. ພີ່ນ້ອງເອີຍ ກັບກ່ອນບາດນີ້ ກັບກ່ອນ. ມື້ນີ້ກໍມາຈົນມືດຈົນຄ່ຳເນາະ. ໂອ້ ມື້ນີ້ຖືວ່າຄັກແຮງ ວິຖີຊີວິດຊາວບ້ານເຮົາ ບ້ານຄຽງຕັງແລກັບບ້ານແບງເຊເຊັດ. ເອົາ ວິດີໂອນີ້ກໍຊິຝາກໄວ້ສ່ຳນີ້ເດີພີ່ນ້ອງເອີຍ. ຂອບໃຈທຸກທ່ານທີ່ຕິດຕາມຮັບຊົມເດີ. ພົບກັນຄລິບໜ້າ ມື້ນີ້ຂໍຕົວລາໄປກ່ອນ. ສະບາຍດີ.